ເຈົ້າໜ້າທີ່ຂະແໜງລ້ຽງສັດການປະມົງແຂວງສາລະວັນ ໄດ້ຊີ້ແຈງກ່ຽວກັບສາເຫດປາຕາຍທີ່ແມ່ນ້ຳເຊໂດນ ແມ່ນເກີດມາຈາກປາກົດການແອລນີໂຍ ບໍ່ແມ່ນມາຈາກນ້ຳເປັນມົນລະພິດ. ອີງຕາມການຊີ້ນຳຂອງເຈົ້າໜ້າທີ່ຂະແໜງລ້ຽງສັດ ແລະ ການປະມົງແຂວງສາລະວັນໃຫ້ຮູ້ວ່າ ໃນວັນທີ 23 ເມສາທີ່ຜ່ານມາ, ປາກົດການປາຕາຍເປັນຈຳນວນໜຶ່ງໃນແມ່ນ້ຳເຊໂດນ ໄດ້ກາຍເປັນຂ່າວຮ້ອນໃນສັງຄົມອອນລາຍ ແລະ ກໍ່ໃຫ້ປະຊາຊົນເກີດຄວາມກັງວົນຕໍ່ຄຸນນະພາບແຫຼ່ງນ້ຳ ແລະ ຄວາມປອດໄພດ້ານສິ່ງແວດລ້ອມ. ຕໍ່ກັບກະແສຂ່າວດັ່ງກ່າວ, ຂະແໜງລ້ຽງສັດ ແລະ ການປະມົງແຂວງສາລະວັນ ໄດ້ອອກມາຊີ້ແຈງຢ່າງເປັນທາງການ, ພ້ອມທັງລົງກວດກາສະພາບພາກສະໜາມເພື່ອຊອກຫາສາເຫດຢ່າງລະອຽດ ແລະ ປະເມີນສະພາບການຢ່າງຮອບດ້ານ. ທ່ານ ເພັດນິກອນ ສິນທະສັກ ຫົວໜ້າຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງໃນວັນທີ 28 ເມສາ 2026 ວ່າ, ພາຍຫຼັງຈາກການຮັບຊາບຂໍ້ມູນ, ທາງຂະແໜງການໄດ້ລົງກວດກາຕົວຈິງໃນພື້ນທີ່ເກີດເຫດສອງເມືອງຄື ເມືອງສາລະວັນ, ວັງສະຫງວນບ້ານທ່າເມືອງເຊ ແລະ ບ້ານໂພນແພງ ແລະ ເມືອງຄົງເຊໂດນ, ວັງສະຫງວນບ້ານຄົງໃຫຍ່, ບ້ານແກ້ງຕະຫວັງ, ບ້ານດອນເມືອງ ແລະ ບ້ານທ່າຫຼວງ ເພື່ອເກັບກຳຂໍ້ມູນທາງວິຊາການ. ຜົນການກວດກາພົບວ່າ ຄ່າຄວາມເປັນກົດດ່າງ pH ຂອງນ້ຳຢູ່ໃນລະດັບ 7, 8 ຕໍ່ 8 ແລະ 0.6 ເຊິ່ງເປັນຄ່າມາດຕະຖານທີ່ສັດນ້ຳສາມາດດຳລົງຊີວິດໄດ້. ພ້ອມນັ້ນ, ປະລິມານອອກຊີເຈນລະລາຍ DO ຢູ່ໃນຊ່ວງ 6.8 ຫາ 7.12 ຖືວ່າຢູ່ໃນເກນທີ່ປອດໄພ. ຢ່າງໃດກໍຕາມ, ຄ່າອຸນຫະພູມນ້ຳກັບພົບວ່າຢູ່ໃນລະດັບ 32.1 ຫາ 32.7 ອົງສາເຊ, ເຊິ່ງສູງກວ່າຄ່າປົກກະຕິ ແລະ ອາດສົ່ງຜົນກະທົບຕໍ່ການດຳລົງຊີວິດຂອງປາ, ໂດຍສະເພາະຊະນິດທີ່ບໍ່ທົນຄວາມຮ້ອນ. ນອກນັ້ນ, ທີມງານຍັງໄດ້ກວດສອບຂໍ້ສົງໄສກ່ຽວກັບການປ່ອຍນ້ຳເປື້ອນຈາກໂຮງງານປຸງແຕ່ງແປ້ງມັນຕົ້ນໃນເຂດເມືອງຄົງເຊໂດນ, ແຕ່ຜົນການກວດກາບໍ່ພົບຫຼັກຖານການປ່ອຍນ້ຳເສຍລົງສູ່ແມ່ນ້ຳເຊໂດນແຕ່ຢ່າງໃດ. ຈາກການວິເຄາະສະພາບລວມ, ຂະແໜງການກ່ຽວຂ້ອງໄດ້ສະຫຼຸບວ່າ ສາເຫດຫຼັກຂອງປາກົດການປາຕາຍແມ່ນເກີດມາຈາກປາກົດການແອລນີໂຍ ທີ່ສົ່ງຜົນໃຫ້ອຸນຫະພູມພາຍນອກພຸ່ງສູງເຖິງ 39 ຫາ 41 ອົງສາເຊ, ພ້ອມກັບລະດັບນ້ຳຫຼຸດຕ່ຳ ແລະ ແຫ້ງຂອງແມ່ນ້ຳຂອງ, ສົ່ງຜົນໃຫ້ປາບາງຊະນິດປັບຕົວບໍ່ທັນຈົນເກີດການຕາຍ ແລະ ລອຍຂຶ້ນຜິວນ້ຳ ຕາມທີ່ປາກົດໃນຂ່າວ. ໃນນັ້ນຍັງພົບວ່າມີປະຊາຊົນບາງສ່ວນໄດ້ນຳໃຊ້ເຄື່ອງມືຫາປາທີ່ຜິດກົດໝາຍ ເຊັ່ນ ເຄື່ອງຊອດປາ, ເຊິ່ງເປັນປັດໄຈມີບາງຈຸດປາຕາຍຕາມແມ່ນ້ຳເຊໂດນ. ຈາກຂໍ້ມູນທັງໝົດສາມາດຢືນຢັນໄດ້ວ່າ ປາກົດການປາຕາຍໃນຄັ້ງນີ້ບໍ່ໄດ້ເກີດຈາກມົນລະພິດ ຫຼື ການປ່ອຍນ້ຳເສຍ, ແຕ່ເກີດມາຈາກສະພາບດິນຟ້າອາກາດທີ່ແປປວນຮຸນແຮງ ອັນເນື່ອງມາຈາກປາກົດການແອລນີໂຍ ປະກອບກັບການນຳໃຊ້ວິທີຫາປາທີ່ບໍ່ຖືກກົດໝາຍ. ໃນໂອກາດນີ້, ທ່ານກໍໄດ້ເຊີນຊວນໃຫ້ປະຊາຊົນ ແລະ ທຸກພາກສ່ວນເພີ່ມທະວີຄວາມເອົາໃຈໃສ່ໃນການອະນຸລັກ ແລະ ຄຸ້ມຄອງແຫຼ່ງນ້ຳ, ພ້ອມທັງປະຕິບັດຕາມລະບຽບກົດໝາຍດ້ານການປະມົງຢ່າງເຄັ່ງຄັດ ເພື່ອຮັກສາ, ທະນຸລັກສັດນ້ຳ ແລະ ສົມດຸນລະບົບນິເວດໃຫ້ຍືນຍົງຕໍ່ໄປ.